ສະນາຊວນເຊື່ອເລື່ອງອັນອີຣານຢູ່. ສະຖານີໄທມັນເປັນແນວໃດດຽວນີ້ນະ? ບໍ່ເຈັບບໍ່ແຄ້ນບໍ່ ເຂົາຂ້າໂຕເອງນະ? ບໍ່ເຈັບບໍ່ປວດບໍ່? ຮູ້ຈັກວ່າເລີພົງເປັນໃຜ? ເປັນພວກມຸສລິມຫົວຮຸນແຮງໃດ໋ ເຂົ້າໃຈບໍ່? ຍັງບໍ່ຮູ້ຈັກບໍ່? ຍັງບໍ່ເຂົ້າໃຈບໍ່? ສະຖານີຕ່າງໆກໍເປັນນຳກັນຫັ້ນ ຫົວຮຸນແຮງນະ ຕໍ່ຕ້ານອາເມລິການະ ແຕ່ມັນເຮັດແບບທຳທ່າໄມ່ຮູ້ໄມ່ຊີ້ນະ. ແລ້ວຄົນໄທຕາຍວ່າອະໄລນະ ເຂົາໄມ່ໄດ້ມີອາວຸດ. ຂໍໂທດເດີ ເອົ້າ ເວົ້າກ່ອນຫົວຂໍ້ຊື່ໆດອກ ມັນໃຈຂຶ້ນ ແຕ່ວ່າເຫຼືອໃຈທີ່ພວກມັນເວົ້າຫັ້ນນະ ແບບປາກບໍ່ອາຍ ບໍ່ອາຍສົບ ບໍ່ອາຍປາກ. ສະບາຍດີນ້ອງທະນາພອນ ເຂົ້າລາຍການເລີຍເນາະ. ສະບາຍດີພີ່ນ້ອງ ມື້ນີ້ຈະມາເວົ້າໝົດເປືອກ ມື້ນີ້ເດີ ຈະເວົ້າໝົດເປືອກ ຈະເວົ້າໃຫ້ມັນໝົດເປືອກ. ສົງຄາມມັນທຳມະດາດອກ ສົງຄາມນີ້ຕ້ອງມີການເສຍຫາຍ ຕ້ອງມີການຕາຍ. ຄັນຊິວ່າສົງຄາມ ໃຊ່ ໃຫ້ບັກເລີພົງອອກມາໂຄສະນາເສີຍ. ນັ່ງເບິ່ງຢູ່ຫັ້ນບໍ່ໄດ້ເວົ້າຈັກຄົນ ມັນເວົ້າຜູ້ດຽວຈົນຈົບ ຈົບຄລິບຫັ້ນນະ ແປວ່າໂຄສະນາແຫຼະພີ່ນ້ອງ. ເອົາ ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວາວບັນເທົາທຸກກັນ. ຂ້າພະເຈົ້າເຫັນ ໂທດເດີ ເຂົ້າໄປເວົ້າເລື່ອງປະເດັນໄທກ່ອນເນາະ. ເຫັນກັນຈອມພະລັງຫຶນຢູ່ທຸດໆໆຢູ່ ຢາກໄປເອົາຊາກສົບ. ຂ້າພະເຈົ້າກໍເຫັນໃຈລາວຢູ່ໃດ໋ ລາວເຈັບ ລາວແຄ້ນ ລາວແໜ້ນໃຈ. ແຕ່ອີກຝ່າຍໜຶ່ງໃຫ້ເລີພົງອອກມາໂຄສະນາເລື່ອງອີຣານເສີຍຢູ່. ນັ້ນແຫຼະ ປານນັ້ນວ່າຕໍ່ສູ້ກັບໂຈນໃຕ້ ແຕ່ສະຖານີນີ້ເປີດໃຫ້ໂຈນໃຕ້ປາກຢູ່. ຍັງບໍ່ຮູ້ຈັກວ່າຫົວໜ້າໂຈນໃຕ້ນະແມ່ນໃຜ? ກໍໝໍນັ້ນແຫຼະ ໝໍນັ້ນແຫຼະ ໝໍປາກນັ້ນແຫຼະ ຫົວໜ້າໂຈນໃຕ້ນະ ມັນໂຈນຄັກໆ ມັນເປັນຜູ້ສັ່ງການ. ເຈົ້າຍັງໃຫ້ສຳພາດເສີຍ. ໂອ້ ເອົາ ເວົ້າແນວໃດກໍເວົ້າເນາະ ເຮົາກໍຮູ້ຈັກຄວາມຈິງແລ້ວແຫຼະ. ໂຈນໜ້າຫວານເດີພີ່ນ້ອງເດີ ໂຈນຈົບມະຫາໄລແລ້ວໄປນັ່ງໂຄສະນາຊວນເຊື່ອນະ ມັນສັ່ງມາແຕ່ອີຣານພຸ້ນນະ ເລື່ອງນີ້ນະ ບໍ່ແມ່ນຢູ່ບໍ່ຢູ່ມັນເປັນເດ້ ມັນເປັນພວກດຽວກັນ ແມ່ນບໍ່? ເອົ້າ ແນວໃດກໍຕາມພີ່ນ້ອງ ຂ້າພະເຈົ້າໄດ້ເວົ້າໄດ້ບອກໄປແລ້ວ ແຕ່ວ່າເຮັດແນວໃດ ເຂົາລີ້ຢູ່ໃນເຄື່ອງຄາບນັ້ນ ເຂົາແຊກຊ້ອນຢູ່ໃນເຄື່ອງຄາບນັ້ນ ເພິ່ນຄິດວ່າເພິ່ນເປັນກາງແລ້ວເພິ່ນຊິລອດ ເພິ່ນຊິລອດແທ້ໆ ບໍ່ມີລອດດອກ. ທູດອີຣານມັນກະເປັນອັນດຽວກັນພີ່ນ້ອງ ໂຄສະນາຊວນເຊື່ອ ຂະຫຍາຍອິດທິພົນ ເອົານ້ຳມັນ ມັນເອົານ້ຳມັນແລກເດ້. ຖ້າຢາກໄດ້ນ້ຳມັນ ຖ້າຢາກໄດ້ການຊ່ວຍເຫຼືອ ຕ້ອງເປີດທາງໃຫ້ ມັນວ່າຊັ້ນເດ້. ແມ່ນແລ້ວ ສະບາຍດີບີ. ຂະໜາດປະເທດຝຣັ່ງເສດ ທຳທ່າບໍ່ຮູ້ບໍ່ເຫັນວ່າມີພວກກັນຫົວຮຸນແຮງອິດສະລາມອີຣານຢູ່ໃນຝຣັ່ງເສດ. ມັນຊິອອກປະທ້ວງໃຫຍ່ເດ້ບາດນີ້ນະ ມັນຊິອອກປະທ້ວງໃຫຍ່. ລັດຖະມົນຕີຄວາມໝັ້ນຄົງຂອງຝຣັ່ງເສດອອກມາສະຕັອບໄວ້. ອີຣານຊິມາປະທ້ວງໃຫຍ່ໄດ໋ໃນຝຣັ່ງເສດໄດ໋ ມຸດສະລິມໃນຝຣັ່ງເສດຈະປະທ້ວງໃຫຍ່ໄດ໋. ເຂົາບໍ່ສົນໃຈ ຝຣັ່ງຕາຍໄປແລ້ວສາມສົບ ສົບໜຶ່ງ ບາດເຈັບຫົກເຈັດຄົນສາຫັດ. ຝຣັ່ງບອກວ່າຝຣັ່ງບໍ່ໄດ້ເຮັດຫຍັງ ເປັນຫຍັງຈຶ່ງມາໂຈມຕີເຮົາ ມັນດີເຟັນຊື່ໆ ວ່າຊັ້ນ. ມາກຣົງກໍຫາກໍໄປຮອດຊິບ ເຮືອຝຣັ່ງເສດຫາກໍຮອດໃສ? ຮອດອ່າວທະເລແດງແລ້ວບໍ? ບໍ່ຮ່ວມມືກັບອາເມລິກາ ຕໍ່ຕ້ານອາເມລິກາ. ອັງກິດກັບເຢຍລະມັນພ້ອມແລ້ວ ແຕ່ຝຣັ່ງເສດນີ້ຍັງຫຼິ້ນຕົວຢູ່. ແຕ່ສຸດທ້າຍຝຣັ່ງເສດເສຍໜັກສົງຄາມຄັ້ງນີ້. ອາເມລິກາເສຍບໍ? ເສຍແນ່ນອນ ເຮັດສົງຄາມ ຍົນຕົກຕື່ມອີກສອງລຳ ຊົນກັນບໍ ຫຼືຕຳກັນກໍແລ້ວແຕ່ ຫຼືຖືກຍິງກໍແລ້ວແຕ່ ແຕ່ເສຍໄປສອງລຳ. ແຕ່ວ່າອີຣານນັ້ນມັນລາບຄາບ ຄັນແມ່ນເຂົາຊິປູພົມມັນນະ ບໍ່ສົງສານປະຊາຊົນອີຣານໜັກກວ່າຫັ້ນ. ອັນນີ້ເຂົາເອົາຕາມເປົ້າ ໄປຕາມເປົ້າ. ຂ້າພະເຈົ້ານີ້ຢາກໃຫ້ໂດນັລ ທຣຳກັບເນຕັນຍາຮູ ເຮັດໃຫ້ມັນສຸດຊະ ສົງຄາມຄັ້ງນີ້ນະ ເອົາໃຫ້ມັນສຸດ ກວາດລ້າງໃຫ້ມັນສຸດຈຳໆ. ເອົາອີກຈັກ 2 ເດືອນ ບໍ່ຕ້ອງຫຍັງ ແກ່ໄປອີກ 2 ເດືອນ ແທນທີ່ຈະແມ່ນ 2 ອາທິດ ເອົາ 2 ເດືອນ ແຕ່ຖອຍອອກມາ ຖະຫຼົ່ມເຂົ້າໄປ ຖະຫຼົ່ມ 2 ເດືອນ ຈັດການ. ເຫັນບໍ່ພີ່ນ້ອງ? ແຕ່ມື້ນີ້ພີ່ນ້ອງ ເຊເລັນສກີອອກມາປະກາດຊັດເຈນ. ເຊເລັນສກີເປັນພະເອກ. ເຊເລັນສກີບອກໃຫ້ໂດນັລ ທຣຳແຕ່ດົນແລ້ວວ່າ ຂ້າພະເຈົ້ານີ້ເປັນຜູ້ຊ່ຽວຊານຕໍ່ຕ້ານໂດຣນຊາເຮັດ. ຖ້າທ່ານຈະໄປເຮັດສົງຄາມກັບອີຣານ ທ່ານຕ້ອງຕຽມພ້ອມຮັບໂດຣນຊາເຮັດ. ເຈດີ ແວນບອກ ໂອ້ຍ ເຈົ້າຢ່າມາໂມ້ ໄພ້ເຈົ້າບໍ່ມີດອກ. ທ່ານທຣຳກໍວ່າ ໂອ້ຍ ຂ້ອຍບໍ່ເປັນຫຍັງ ຂ້ອຍມີ. ແຕ່ສຸດທ້າຍໃນຕອນນີ້ພີ່ນ້ອງ ຄຳເວົ້າຂອງເຊເລັນສກີ ໂດນັລ ທຣຳວ່າແມ່ນແລ້ວ ເຊເລັນສກີມີເຫດຜົນ ແຕ່ວ່າກໍຍັງບໍ່ຍອມເສຍປຽບ ຍັງບໍ່ທັນເປີດເຜີຍ. ສຸດທ້າຍຂໍການຊ່ວຍເຫຼືອຈາກເຊເລັນສກີ ແລ່ນໄປຫາຣັດເຊຍ ຊິບີບເຊເລັນສກີໃຫ້ຍອມຈຳນົນ ຊິຂໍນ້ຳມັນຈາກຣັດເຊຍ. ເກມການເມືອງແບບນີ້ ເຊເລັນສກີບໍ່ຍອມດອກ ບໍ່ຍອມເດັດຂາດ. ເຊເລັນສກີຂາຍອາວຸດ ຜະລິດອາວຸດຮ່ວມກັນກັບຣູເມເນຍ ຮ່ວມກັນກັບອັງກິດ ຮ່ວມກັນກັບຫຼາຍປະເທດໃນຢູໂຣບ. ມື້ນີ້ຊິໄປຝຣັ່ງເສດອີກ ເຊເລັນສກີ. ດັ່ງນັ້ນເຊເລັນສກີບໍ່ຍອມດອກ. ແຕ່ວ່າເຊເລັນສກີມາຊ່ວຍຊາອຸດີອາຣາເບຍ ຊ່ວຍກາຕາ ຊ່ວຍບາເຣນ ຊ່ວຍປະເທດຕ່າງໆ ຢູ່ໃນຕາເວັນອອກກາງນັ້ນ. ດ້ວຍຝີມືຂອງເຊເລັນສກີນີ້ບອກວ່າ ພວກເຈົ້າຕາຍຍ້ອນຈະຫຼວດຊາເຮັດ. ຂ້ອຍນີ້ຈະຫຼວດຊາເຮັດນີ້ ຂ້ອຍເອົາມາປີ້ງກັບເຂົ້າຄູ່ມື້ຢູ່. ຈະຫຼວດຊາເຮັດນັ້ນບໍ່ເກີດຜົນແລ້ວໃນຢູເຄຣນນັ້ນນະ. ຕັ້ງແຕ່ກີ້ເຂົາຢ້ານຈະຫຼວດຊາເຮັດນີ້ຫົວຫົດຕໍ່ຕູ ຢູເຄຣນນະ ແຕ່ລະມື້ບິນມາແລ້ວ ວ້າຕູມ ວ້າຕູມ ຢູ່ພວກນັ້ນ. ມາດຽວນີ້ ວໍມາກະແວບ ວໍມາກະແວບ ລົງໄດ໋ບາດນີ້ໄດ໋. ຢູເຄຣນມີວິທີປາບ ຫຼາຍວິທີປາບ ແຕ່ອັນປາບອັນສຳຄັນທີ່ສຸດ ໃຊ້ໂດຣນອອກໂຕປຸສນ້ອຍໆ ມັນບິນມາ ທາງນີ້ກໍບິນຂຶ້ນໄປຮັບໂລດ ໃຊ້ AI ເປັນຜູ້ໄປຮັບ. ຢູເຄຣນສຳເລັດຜົນໃນການຜະລິດໂດຣນອອກໂຕປຸສຕໍ່ຕ້ານຈະຫຼວດຊາເຮັດ. ອັນນີ້ຄືໄພ້ໃບສຸດທ້າຍຂອງເຊເລັນສກີຈົກອອກມາອ້າງເກທັບ ເອົາມາເກທັບ. ອາເມລິກາກໍງົງ ຂະໜາດອາເມລິກາໃຫຍ່ທຸກອັນ ຊິຢ້ານຈະຫຼວດຊາເຮັດແນວໃດ? ແຕ່ກໍຕ້ອງຕາຍຍ້ອນຈະຫຼວດຊາເຮັດ ພີ່ນ້ອງ. ທະຫານອາເມລິກາສີ່ຄົນ ຫ້າຄົນ ຫົກຄົນ ເຈັດຄົນ ຕາຍຍ້ອນຈະຫຼວດສາເຫດ. ເຊເລັນສກີເວົ້າແລ້ວ ຄັນຟັງຄວາມເຊເລັນສກີຫັ້ນນະ ກ່ອນຊິເຮັດເສິກຫັ້ນນະ ຊ່ອຍເຫຼືອເຊເລັນສກີ ເອົາເຊເລັນສກີໄປວາງຢູ່ຫັ້ນນະ ເຂົ້າໄປທຳລາຍຈະຫຼວດສາເຫດຂອງອີຣານຫັ້ນນະ ມັນບໍ່ໄດ້ຈຳເປັນຕ້ອງໃຊ້ຍົນ B2 B ຫຍັງໄປດອກ ຮະ. ຖະຫຼົ່ມໝົດແລ້ວກໍມີແຕ່ວ່າເອົາຈະຫຼວດຂອງຢູເຄຣນນະຖະຫຼົ່ມໄປ ທີ່ມັນລາຄາຖືກຫັ້ນນະ. ນີ້ພີ່ນ້ອງ ຕ້ານຊາເຮັດ ໃນຕາເວັນອອກກາງນີ້ໄດ້ຕ້ານຊາເຮັດ ຈະຫຼວດຕ້ານຊາເຮັດ ມັນກໍຢູ່ແລ້ວ ເພາະໃນຕາເວັນອອກກາງນີ້ ເຂົາມີນ້ຳມັນ ເຂົາມີຜົນປະໂຫຍດມະຫາສານ. ແລ້ວຄັນຊິວ່າປາບພວກອັນນັ້ນຫັ້ນນະ ເອົາຢູເຄຣນໄປຕັ້ງຢູ່ເກາະຫັ້ນນະ ຢູ່ບ່ອນແຫຼມຫັ້ນນະ ເອົາກອງທັບຢູເຄຣນໄປຕັ້ງຢູ່ຫັ້ນນະ ໄປຄອມແມນເດີຢູ່ຫັ້ນນະ ເສັດອີຣານ ຊິອອກມາວາງລະເບີດ ຊິອອກມາຫຍັງ ຢູເຄຣນເຫັນເບິດ. ແຕ່ວ່າບໍ່ຄາດການໄວ້ກ່ອນ ຖ້າຄາດການໄວ້ກ່ອນແມ່ນ ມັນຊິເຮັດໄດ້ບໍ່? ແຕ່ວ່າຈຳນົງຂອງອາເມລິກາຢາກເຮັດໃຫ້ມັນວຸ່ນທົ່ວໂລກ ໃຫ້ໂລກນີ້ຜັນຜວນ ເຢັດຕວດມັນ ມັນຄັດຄ້ານກູ ກູຕ້ອງໃຫ້ມັນຜົນປະໂຫຍດມັນຖືກທຳລາຍໄປ. ອາເມລິກາເຮັດລັກຊິສວ່າຊັ້ນໄປ ແບບປ່ອຍໃຫ້ຝຣັ່ງເສດ ປະເທດອື່ນໆມີການເສຍຫາຍເໝືອນກັນ. ມັນບໍ່ງໍເຮົາບໍ? ອາເມລິກາເຮັດ ພໍ່ໃຫຍ່ທຣຳເປີດທາງໃຫ້ ອ້າງເຕີນວ່າອາເມລິກາເສຍຊີວິດແລ້ວ 6,000 ຄົນ. ໂອ້ຍ ພວກປາກເນົ່າປາກເໝັນຂອງຣັດເຊຍມັນກໍໄດ້ຈັ່ງຊັ້ນແລ້ວ. ເຂົາຕາຍຢ່າງເກັ່ງກະຊິມົງປະມານ 20 ຄົນໄປ. ເຈັດຄົນຫັ້ນຕາຍແນ່ນອນແລ້ວ ແຕ່ຄິດວ່າປະມານ 20 ຄົນດຽວນີ້ນະ ບາດເຈັບທັງຕາຍຫັ້ນນະ ປະມານ 20 ຄົນ. ເຮັດສົງຄາມບັກໃຫຍ່ປານນັ້ນນະ ເຈົ້າຊິບໍ່ຕາຍບໍ່ເຈັບ ເປັນໄປບໍ່ໄດ້ ຕ້ອງແລກມາຢູ່ດີ. ສະບາຍດີທ່ານທອງວັນ. ແຕ່ອັງເຕີນເວົ້ານະ ມັນເປັນບ້າໄປແລ້ວ ມັນເປັນເຟກນິວສ໌ໄປແລ້ວ ມັນເປັນການໂຄສະນາຊວນເຊື່ອ. ຂ້າພະເຈົ້າຟັງຂ່າວທຸກຊ່ອງ ຊ່ອງໄທກໍຟັງທຸກຊ່ອງ ຊ່ອງຝຣັ່ງກໍຟັງທຸກຊ່ອງ ຊ່ອງອັງກິດກໍຟັງທຸກຊ່ອງ ຊ່ອງອາເມລິກາກໍຟັງທຸກຊ່ອງ ຊ່ອງຢູເຄຣນກໍຟັງ ຊ່ອງຢູໂຣບກໍຟັງ. ບໍ່ເຫັນວ່າແບບນັ້ນ ບໍ່ແມ່ນເດ້ ກາຍເປັນເຟກນິວສ໌ ພີ່ນ້ອງ. ເອົາ AI ຂຶ້ນມາເຮັດວ່າເຮືອອາເມລິກາລົ້ມແລ້ວ ປົບແລ້ວ ແລ້ວກໍໄປຈັບເອົາຂ່າວໂຕນັ້ນມາໂຄສະນາ. ເຂົາກໍຮ້ອງວ່າຄົນຕາບອດ ຄົນໄຮ້ການສຶກສາ ຄົນໂຄສະນາຊວນເຊື່ອ ຄົນຂີ້ຕົວະ ແມ່ນບໍ່ລະພີ່ນ້ອງ? ອາເມລິກາເຂົາທຳລາຍ ແຕ່ຂ້າພະເຈົ້າບໍ່ເຂົ້າໃຈດຽວນີ້ ຂ້າພະເຈົ້າບໍ່ເຂົ້າໃຈໂດນັລ ທຣຳນີ້ ລາວເປັນຫຍັງ ລາວຈັ່ງບໍ່ຈັດການຮອມຸສນັ້ນ? B52 ລາວເອົາໄວ້ເຮັດຫຍັງ? ລາວປູພົມເບິດຮອມຸສນະ ເບິດອັນແຖບດອນອັນນັ້ນນະ ເອົາທັງເວັນທັງຄືນຖະຫຼົ່ມລົງຫັ້ນນະ ບໍ່ໃຫ້ມັນເຫຼືອຫຍັງນະ. ທຳອິດກໍຖິ້ມລູກລະເບີດລູກໃຫຍ່ໄປກ່ອນ ຕູມໄປຫັ້ນນະ ປະຊາຊົນແຖວນັ້ນມັນຊິໄປເອງດອກ ມັນຊິແຕກໜີເອງດອກ. ຫຼັງຈາກນັ້ນກໍປູພົມໂລດ. ປຣອບ ການາດາ ຂ່າວຮ້າຍ ຍັງບໍ່ທັນໄດ້ຍິນ. ຂ່າວຮ້າຍແນວໃດ ເວົ້າບໍ່ຂຽນມັນຈົບເລື່ອງ ອ້າຍບໍ່ເຂົ້າໃຈເນາະ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ